ມາເດີ ມາເດີ ອາຫານທ່ຽງມື້ນີ້ ມີລາບ ຕຳບັກຫຸ່ງ ແກງຊີ້ນເປື່ອຍ ຜັກ ແຈ່ວຂົມ. ມາເດີ ກິນເຂົ້າທ່ຽງນຳກັນ. ສະບາຍດີ ສະບາຍດີຕອນທ່ຽງໆເດີ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ບ່າວເສືອມາກິນເຂົ້າທ່ຽງ ມາ ມາ ກິນເຂົ້າທ່ຽງນຳກັນ. ກິນລາບກິນແກງ ມື້ນີ້ກັບຕຳບັກຫຸ່ງ. ແຊບຄືເກົ່າ ແຊບຄືເກົ່າພີ່ນ້ອງ. ຕຳບັກຫຸ່ງຍົວໆ. ກິນໄດ້ໄໝ? ກິນໂລດ ບໍ່ເຫັນດອກ. ຢ້ານແຕ່ອອກກ້ອງນະ. ຕຳບັກຫຸ່ງຫວານໃຊ່ປະ? ແຊບ ແຊບຄືເກົ່າພີ່ນ້ອງ. ເດີ ທາງສະຫວັນນະເຂດ ກິນເທື່ອ. ທາງພຸ້ນດຳໄຮ່ດຳນາ ກິນເຂົ້າແລງແລ້ວບໍ່? ກິນເຂົ້າທ່ຽງແລ້ວບໍ່ເນາະ? ລອງຕິດໄມເບິ່ງມື້ນີ້. ໄດ້ຍິນແດ່ບໍ່ໄດ້ຍິນແດ່ກໍຢ່າວ່າກັນເດີພີ່ນ້ອງ. ບໍ່ໄດ້ຕິດດົນລະໄມກໍໄດ້. ແຊບຄືເກົ່າ ແຊບ ແຊບ ຂົມໆ. ຄັບ. ກິນເຂົ້າທ່ຽງກັນເບິດແລ້ວບໍ່ພີ່ນ້ອງເອີຍ? ເດີ ມາເດີ ບ່າວເສືອກິນເຜືອມື້ນີ້.ຝົນຕົກອີກແລ້ວພີ່ນ້ອງ ຝົນຕົກເບິດມື້ມື້ນີ້.ມຶງວ່າຫຍັງຂົມກະ? ຂອງສັ່ງລາບຂົມເນາະ ເບິດແອບ ເບິດແອບໜຶ່ງພໍດີ. ອີ່ມແລ້ວບັດນີ້ ມາກິນເຂົ້ານຳໝູ່ສອງຄົນຄືເກົ່າ. ລົງໃຫ້ຢູ່ຈັກນາທີ ເບິ່ງໃຫ້ແດ່ຈັກນາທີ ເບິ່ງໃຫ້ແດ່ຈັກນາທີແລ້ວ. 5:12 ສະຕັອບເລີຍ. ແຊບ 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 ແຊບຢູ່ພີ່ນ້ອງ ອາຫານແຊບຢູ່. ມາກິນສອງສ່ຽວ ກິນບໍ່ເບິດປານໃດ. ຈະກັບໄປເຮັດວຽກປົກກະຕິຄືເກົ່າ. ເອົາ ຫຼັງຈາກກິນເຂົ້າອີ່ມແລ້ວ ຝົນກໍຕົກພໍຝົນພີ່ນ້ອງ. ກິນເຂົ້າອີ່ມແລ້ວກໍຊິກັບໄປເຮັດໜ້າທີ່ຕົວເອງຄືເກົ່າເນາະ ກັບໄປເຮັດວຽກຄືເກົ່າ. ມື້ນີ້ມາກິນເຂົ້າກັບໝູ່ ມັນບໍ່ຢາກອອກກ້ອງ ມັນວ່າມັນອາຍ. ອາໄສຂີ່ລົດມານຳມັນ ມັນພາມາກິນເຂົ້າ ຝົນຕົກ ບໍ່ມີລົດໃຫຍ່ຂີ່ຄືເພິ່ນເດ້. ອາໄສໝູ່ພາ ຫາໝູ່ພາມາກິນເຂົ້າ ກິນລາບກິນແກງມື້ນີ້ ໄດ້ລາບໄດ້ແກງກິນ ແຊບ ແຊບ. ຄິດຮອດທາງຢູ່ສະຫວັນເນາະ ກິນລາບກິນແກງແລ້ວກໍໄດ້. ທາງພຸ້ນກຳລັງຊິເຮັດຂອງຢູ່ຂອງກິນລະຕິ ໂມງນີ້ກໍໄດ້ ດຳໄຮ່ດຳນາເມື່ອຍໆຢູ່ພຸ້ນເນາະ. ກິນເຂົ້າກັບແກງໜໍ່ໄມ້ ຕຳບັກຫຸ່ງ ເອີຍ ອາຫານບ້ານໆ ຫາເຫັດໄດ້ມາ ມາແກງເຫັດເນາະ ແກງເຫັດປວກໃສ່ໜໍ່ໄມ້ນີ້ ຂອງມັກລະ. ຈັ່ງໃດກໍເປັນກຳລັງໃຈໃຫ້ແຫຼະ ຢູ່ພຸ້ນກໍໄດ້ ດຳໄຮ່ດຳນາກໍຂໍໃຫ້ຝົນຕົກນ້ຳຫຼາຍໆ ດຳໄຮ່ດຳນາໃຫ້ມັນຫຍັງກໍຜ່ານພົ້ນໄປດ້ວຍດີເນາະ. ກໍຄອຍເປັນກຳລັງໃຈ ຄອຍຊັບພອດຢູ່ຫ່າງໆ ຢູ່ທາງຫຼັງນີ້ແຫຼະ. ຂໍໃຫ້ມີນ້ຳຫຼາຍໆ ດຳໄຮ່ໃຫ້ມັນແລ້ວໄວໆເນາະ ເຈັບມືກໍຫາຍໄວໆ ເຊົາໄວໆແດ່. ເຮັດຫຍັງກໍລະມັດລະວັງ ປ້ອງກັນຕົວເອງແດ່ຫັ້ນລະ ເຮັດຫຍັງກໍໄດ້ ຢ່າຟ້າວຢ່າຟັ່ງຫຼາຍ ເປັນຫ່ວງ. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະພີ່ນ້ອງ ເວົ້າຫຼາຍ. ຟ້າວໄປວຽກແດ່. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈລຸງປ້ານ້າອາ ແມ່ໆປ້າໆທຸກຄົນເນາະ ທີ່ເຂົ້າເບິ່ງຄລິບບ່າວເສືອ ຄອມເມັນບ່າວເສືອ ເປັນກຳລັງໃຈໃຫ້ບ່າວເສືອ. ເມັ້ນໃດບ່າວເສືອບໍ່ຕອບກໍຢ່າຟ້າວນ້ອຍໃຈ ຢ່າຟ້າວວ່າໃຫ້ບ່າວເສືອເດີ. ບາງເທື່ອບ່າວເສືອກໍບໍ່ໄດ້ທວງ ບໍ່ທັນ ບໍ່ໄດ້ຕອບເນາະ. ຂອບໃຈຫຼັກໆຫັ້ນລະ FC ທຸກຄົນເຂົ້າມາ. ມື້ວານນີ້ໄລຟ໌ສົດກໍຍັງເຫັນເມັ້ນດີໆ ສົ່ງໃຫ້ກຳລັງໃຈບ່າວເສືອເຕັມແຫຼະ. ບ່າວເສືອກໍມີແຮງສູ້ຕໍ່ ມີແຮງເຮັດວຽກ ມີແຮງຖ່າຍຄລິບໃຫ້ພີ່ນ້ອງເບິ່ງຕໍ່ເນາະ. ກໍຝາກໄວ້ສ່ຳນີ້ແຫຼະ ໄປກ່ອນ ສະບາຍດີ.